ສະບາຍດີວັນປູກຕົ້ນໄມ້ແຫ່ງຊາດ. ໜຶ່ງຄົນໜຶ່ງຕົ້ນ, 100 ຄົນ 100 ຕົ້ນ, ລ້ານຄົນລ້ານຕົ້ນ. ເນື່ອງໃນໂອກາດວັນທີ 1 ມິຖຸນາ ເປັນວັນປູກຕົ້ນໄມ້ແຫ່ງຊາດ, ຂ້າພະເຈົ້າຂໍເປັນສ່ວນໜຶ່ງທີ່ຈະເພີ່ມພື້ນທີ່ສີຂຽວໃຫ້ແກ່ ຕົ້ນໄມ້ໃຫ້ຮົ່ມເງົາທີ່ເຢັນສະບາຍ. ວັນທີ 1 ມິຖຸນາ ພ້ອມພາກັນປູກຕົ້ນໄມ້. ຂ້າພະເຈົ້າເອງກໍໄດ້ຕຽມຕົ້ນໄມ້ໄວ້ປູກກັບຄອບຄົວຢູ່ສວນຫຼັງບ້ານ ແລະກະບໍລິເວນອ້ອມຂ້າງເຮືອນ ເພື່ອເປັນຮົ່ມເງົາທີ່ເຢັນສະບາຍ. ປູກຕົ້ນໄມ້ເທົ່າກັບໃຫ້ຊີວິດ. ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ, ຂ້າພະເຈົ້າຂໍເປັນສ່ວນໜຶ່ງໃນການເພີ່ມພື້ນທີ່ສີຂຽວໃຫ້ກັບພື້ນແຜ່ນດິນລາວເຮົາ ໂດຍການຮ່ວມປູກຕົ້ນໄມ້ໄປພ້ອມກັບທົ່ວທຸກຄົນໃນຊາດລາວເຮົາ. ສຳລັບວັນທີ 1 ເດືອນມິຖຸນາ ຊຶ່ງວ່າແມ່ນວັນປູກຕົ້ນໄມ້, ຂ້າພະເຈົ້າເອງອາດຈະບໍ່ໄດ້ມີກິດຈະກຳປູກຕົ້ນໄມ້ໂດຍກົງ, ແຕ່ສິ່ງທີ່ຈະເຮັດແມ່ນວ່າຈະໄດ້ບົວລະບັດຕົ້ນໄມ້ທີ່ມີຢູ່ບ້ານຂອງຕົນເອງນັ້ນໃຫ້ຈະເລີນງອກງາມ ແລະ ຢາກຝາກກັບທຸກຄົນວ່າ ສຳລັບຕົວເອງຄິດວ່າຖ້າປ່າໄມ້ໝົດ, ຊີວິດກໍໝົດເຊັ່ນດຽວກັນ. ຕົ້ນໄມ້ເປັນສິ່ງໜຶ່ງທີ່ສະແດງເຖິງຄວາມອຸດົມສົມບູນຂອງຊີວະນານາພັນ. ຕົ້ນໄມ້ຄືຊີວິດ. ເນື່ອງໃນວັນທີ 1 ມິຖຸນາ ວັນປູກຕົ້ນໄມ້ແຫ່ງຊາດ, ພວກເຮົາຈົ່ງຮ່ວມໃຈກັນປູກຕົ້ນໄມ້ ແລະ ອະນຸລັກຮັກສາຕົ້ນໄມ້ທີ່ມີຢູ່ໃນປ່າ ເພື່ອໃນອະນາຄົດ ປະເທດລາວເຮົາຈະມີພື້ນທີ່ສີຂຽວ ແລະ ມີຄວາມອຸດົມສົມບູນຫຼາຍຂຶ້ນກວ່າເກົ່າ. ແລະ ຂ້າພະເຈົ້າເອງກໍມີແຜນທີ່ຈະພາຄອບຄົວໄປປູກຕົ້ນໄມ້ຢູ່ໃນສວນຂອງຂ້າພະເຈົ້າເອງ. ຕົ້ນໄມ້ມີຄວາມສຳຄັນຕໍ່ສິ່ງທີ່ມີຊີວິດ. ຮ່ວມກັນປູກຕົ້ນໄມ້ ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ. ຂ້າພະເຈົ້າມີແຜນທີ່ຈະພາຄອບຄົວປູກຕົ້ນໄມ້ທີ່ຫຼັງບ້ານຂອງຂ້າພະເຈົ້າເອງ. ເວົ້າເລື່ອງທຳມະຊາດເນາະ, ເວົ້າເລື່ອງທຳມະຊາດ ແນ່ນອນສິ່ງສຳຄັນກໍຄືເວົ້າເລື່ອງປ່າໄມ້. ຕົ້ນໄມ້ເປັນສິ່ງທີ່ສຳຄັນເນາະ ສຳລັບລະບົບນິເວດວິທະຍາຂອງທຳມະຊາດ ເພາະວ່າໃຫ້ອາກາດ ແລະກະໃຫ້ນ້ຳ ແລະກະໃຫ້ແຫຼ່ງອາຫານໃຫ້ແກ່ປະຊາຊົນທີ່ອາໄສຢູ່ຕາມຊົນນະບົດ. ສ່ວນຂ້າພະເຈົ້າເອງກັບຄອບຄົວກະໄດ້ມີເບ້ຍໄມ້ຈຳນວນໜຶ່ງເນາະ ເຊິ່ງຈະໄດ້ປູກຢູ່ໃນສວນ.